ນີ້ແຫຼະພີ່ນ້ອງ ໃຫ້ເພິ່ນມີໝູ່ແບບນີ້ແຫຼະເນາະ. ຮອດແລ້ວບໍ່ ຈຸດໝາຍປາຍທາງບັດນີ້? ຮອດແລ້ວເນາະ. ຄານີ້ບໍ່ທີ່ເຈົ້າລ້ຽງງົວແຕ່ລະມື້? ໂອ້ ມີແຕ່ເບິ່ງເພິ່ນເຂົ້າສວນມັນຊື່ໆເນາະ. ໂດຍ ເອົາແມ່ ກິນນ້ຳຫວານກ່ອນເນາະ. ອ້າວ ພີ່ນ້ອງເນາະ ເປີດຄລິບເປີດພາບອີກມື້ນີ້ເນາະພີ່ນ້ອງ ກະມາຢູ່ບ້ານທາງນ້ອງຫຼັງເນາະພີ່ນ້ອງ. ມື້ນີ້ກະມາຢ້ຽມຢາມເພິ່ນອີກເນາະ ວ່າເພິ່ນມີຂ່າວດີເນາະ. ເອົາ ຈັ່ງໃດກະດີໃຈທາງນ້ອງເນາະ ເພິ່ນກະອາດຊິໄດ້ບ້ານໃໝ່ຄືໝູ່ຄືຄູ່ເນາະ. ມື້ນີ້ກະມາທາງນ້ອງໄຊ ແລະກະນ້ອງມີນາຄືເກົ່າພີ່ນ້ອງເນາະ. ມາຢ້ຽມຢາມນ້ອງຫຼັງເນາະ ເພິ່ນກະກຳລັງຊິປ່ອຍງົວຄືເກົ່າເພິ່ນເນາະ ສາວລ້ຽງງົວເນາະ. ເອົາ ກ່ອນອື່ນກະທັກທາຍສະບາຍດີເດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ໝົດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະກະຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວບຸນຄົງຄືເກົ່າພີ່ນ້ອງເນາະ. ທາງນ້ອງເພິ່ນກະຍັງກິນເຂົ້າບໍ່ ປະມານນັ້ນແຫຼະເນາະ. ຖາມແມ່ເພິ່ນກະ ເພິ່ນວ່າຍັງກິນເຂົ້າຢູ່ ກິນເຂົ້າແລ້ວເພິ່ນກະຊິປ່ອຍງົວ ໄປລ້ຽງງົວຄືເກົ່າເນາະ. ເພິ່ນກະບໍ່ໄດ້ຢູ່ເຮືອນພີ່ນ້ອງ ມື້ເຊົ້ານີ້ເພິ່ນກະໄປຫາໜໍ່ໄມ້ ກໍຄືພີ່ນ້ອງເຫັນນີ້ເນາະ ຫາໜໍ່ໄມ້ຂາຍຕາມທາງນີ້ແຫຼະພີ່ນ້ອງ. ນີ້ ບ່າວບຸນຄົງຊິໃຫ້ເບິ່ງກ່ອນ ນີ້ແຫຼະເພິ່ນຂາຍໜໍ່ໄມ້ຢູ່ບ່ອນນີ້ແຫຼະເນາະ. ຈຸດຊຸມທີ່ເພິ່ນຂາຍໜໍ່ໄມ້ແຕ່ລະມື້ ກະໄດ້ເກືອປິງນົວເນາະ ກະໄດ້ຊື້ສະບູ ເພິ່ນກະບໍ່ໄດ້ຢູ່ເຮືອນລາ. ປາ ມາອີກຮອບນີ້ກະ ປາ ຄົນຫຼາຍອີ່ຫຼີພີ່ນ້ອງ ຈັກເພິ່ນເຮັດຫຍັງເນາະ. ຄືຊິແມ່ນເພິ່ນໄປແທກດິນນີ້ແຫຼະເນາະ ໄປເຮັດວຽກນຳຈີນເນາະ. ມາກັບລູກສາວ ລູກສາວຫາກະມາແຕ່ຫາໜໍ່ໄມ້ເນາະ. ໄປຂຶ້ນເຮືອນນ້ອງກ່ອນເນາະ. ໄປດີເດີ. ໂດຍ ໄປ ມາຫຼິ້ນນຳນ້ອງຫຼັງຄືເກົ່າເນາະ. ໂດຍ ຫຼັງຈາກມາມື້ວານນີ້ກະມາຫຼິ້ນອີກມື້ນີ້. ນ້ອງໄຊກະຫາກະມາແຕ່ຫາໜໍ່ໄມ້ເນາະ ສະພາບຍັງບໍ່ທັນໄດ້ລ້າງໜ້າລ້າງຕາ ຕື່ນເຊົ້າມາໄປຫາໜໍ່ໄມ້ໄລ່ ປ້າ ບຸກປ່າບຸກດອນເທື່ອ. ໄປ ບັດນີ້ຊິໄປຫາເພິ່ນ ຈັກຢູ່ເຮືອນບໍ່ເດ້. ມື້ກີ້ນີ້ ສະບາຍດີ ໄດ້ຍິນເພິ່ນວ່າແມ່ເພິ່ນກິນເຂົ້າຢູ່ ເພິ່ນວ່າ. ໂດຍ ເດ້ ໄປ ໄປພີ່ນ້ອງ ເພິ່ນຊິໄປປ່ອຍງົວເດ້ເພິ່ນວ່າເນາະ ກະຊິໄປເບິ່ງເພິ່ນບ່ອນ ໃຈເລົ່າເອີຍ ນີ້ແຫຼະ ໃສ່ ນີ້ແຫຼະລຸງໜວດ ເພິ່ນຕົ້ມໝີ່ຢູ່ເດ້ ລຸງໜວດ ຈ້າເລີຍ ຈ້າ ລະວັງເດີ ເຮືອນເພິ່ນນີ້ກະ ໂອ້ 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 ເປັນຕາຢ້ານເລີຍ. ສະບາຍດີເດີຫຼັງເດີ. ໂດຍ ໂດຍ ນີ້ເດ້ເພິ່ນຕົ້ມໝີ່ຢູ່ ຕົ້ມໝີ່ ກິນເຂົ້າບໍ່? ກິນເລີຍ ກິນແລ້ວແຫຼະ ບໍ່ເປັນຫຍັງ. ມີໃຜຊື້ມາໃຫ້ ມາຝາກທາງບໍ່ຈັນ ເອົາໄມ້ໃຫ້ນ້ອງໜ່ອຍ ໃຫ້ເພິ່ນກິນເຂົ້າກ່ອນຊີ້ນະ. ປ້າ ນ້ຳໃຜນີ້? ໂອ້ ຕຸກນ້ຳເພິ່ນນີ້ ມີເງິນໄດ໋ ຕອນນັ້ນໄດ້ເຫັນຢູ່. ມີເງິນເທົ່າໃດຢູ່ນີ້? 6 ລ້ານ 5 ແສນ 6 ລ້ານ 5 ແສນ. ປ້າໂທ້ ເນາະ ໂອ້ຍ ໂຊກ ກັນນ້ຳ ໃສ່ເຢັນກໍໄດ້ໄດ໋ນີ້. ຊື້ໃຫ້ຂ້ອຍເດີ. ຊື້ອັນນ່າປະມານແສນປາຍເລີຍ 180,000 180,000. ຂ້ອຍຢາກໄດ້ຄືກັນ. ໃສ່ນ້ຳກ້ອນກໍໄດ້ນີ້ ເພາະວ່າມັນອຸນຫະພູມໄດ້ເດ້. ຊື້ໃຫ້ຂ້ອຍແດ່ ຂ້ອຍຢາກໄດ້ຄືກັນ. ຢາກໄດ້ຄືກັນບໍ່? ໂດຍ ມື້ໜ້າກ່ອນເນາະ. ມື້ນີ້ ສະບາຍໄປ ມື້ນີ້ຊິມາໄດ້ໃສມື້ນີ້ເນາະ ຫຼັງ. ມື້ນີ້ໃຜເຂົ້າມາຫຼັງ? ບໍ່ມີ. ຍັງບໍ່ມີໃຜເນາະ. ໂດຍ ໂດຍ ໄປລ້ຽງງົວຕະຫຼອດ. ກິນເຂົ້າແລ້ວກໍຊິໄປໃສ? ໄປລ້ຽງງົວ. ລ້ຽງງົວບໍ່? ໂດຍ ໂດຍ ດີແລ້ວ ໃສ່ກໍຊິໄປເບິ່ງບໍ່ ບ່ອນເພິ່ນລ້ຽງງົວຈັກໜ້ອຍເນາະ. ໃຫ້ເພິ່ນກິນເຂົ້າກ່ອນ. ເຂົາກໍບໍ່ໄດ້ກິນເຂົ້າແລ້ວເດ້. ໂດຍ ກິນນ້ຳບໍ່? ກິນເລີຍ. ກິນນ້ຳກໍໄດ້. ມັນບໍ່ຍາກ ນີ້ແຫຼະອາຫານເພິ່ນ. ມີນ້ຳບໍ່ພີ່? ຍັງບໍ່ ກໍໄດ້. ເອົາອີກ. ນັ່ງມາພີ້ ບ່ວງເພິ່ນ ນີ້ບ່ວງສະໄໝໂບລານ ບ່ວງແຕ່ເກົ່າເນາະ ບ່ວງແຕ່ເກົ່າແຕ່ກີ້ແຫຼະພີ່ນ້ອງ ບ່ວງເຂົາເຈົ້າເຮັດເອງເນາະ ໃສ່ ນີ້ ບ່ວງໂຍມ ເຂົາເຈົ້າເຮັດເອງ. ນີ້ແຫຼະອາຫານເພິ່ນ. ກິນ ຄົນກະມຸ ຖ້າເປັນສະໄໝໂບລານນະ ເຂົາເອົາໄມ້ເດ້. ໂດຍ ແມ່ນ ໄມ້ກໍໄດ້. ເອົາກິນ. ກິນ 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 ກິນ. ກິນ. ກິນ ກິນ ກິນເລີຍໄດ໋. ກິນ ກິນ. ເອົາເນາະ ພີ່ນ້ອງ ກະໃຫ້ເພິ່ນກິນເຂົ້າກ່ອນ ຈັກໜ້ອຍກະຊິ ອັນນ່າ ເພິ່ນບໍ່ອີ່ມ ທາງນ້ອງເພິ່ນບໍ່ອີ່ມເນາະ. ໃຫ້ເພິ່ນກິນເຂົ້າກ່ອນ ຈັກໜ້ອຍກະຊິອັບເດດອີກ ຕອນເພິ່ນປ່ອຍງົວເນາະ ລ້ຽງງົວນີ້ແຫຼະ. ນ້ອງໄຊກໍຊິໄປເບິ່ງບ່ອນເພິ່ນລ້ຽງງົວບໍ່? ຊິໄປລ້ຽງງົວນຳ. ໂດຍ ໄຊກັບນ້ອງມີນາເນາະ. ໂດຍ ເອົາ. ເອົາ ພີ່ນ້ອງ ຫຼັງຈາກເພິ່ນກິນເຂົ້າ ເພິ່ນກໍວ່າເອົາໂທລະສັບໃຫ້ນ້ອງໄຊເບິ່ງ. ໂອ້ ໂທລະສັບເພິ່ນໝຸ່ນອຸ້ຍປຸ້ຍ ຫຼິ້ນແທບຊິບໍ່ໄດ້ນີ້. ໂທລະສັບສະໄໝໂບລານເດ້ ໂອໂປລຸ້ນເກົ່າເນາະ. ໂດຍ ໂທລະສັບສະໄໝໂບລານນີ້. ໂອໂປລຸ້ນເກົ່າ. ໃຊ້ໄດ້ຢູ່ບໍ່? ໃຊ້ບໍ່ໄດ້ບໍ່? ໄດ້ເລີຍເນາະ. ສະບາຍດີເດີ. ສະບາຍດີ ສະບາຍດີ. ໂດຍ ເບິ່ງນີ້ ເບິ່ງທາງນີ້ກໍທາງພໍ່. ໂດຍ ສະບາຍດີເນາະ. ເປັນຈັ່ງໃດ ເຮືອນຊານເນາະ ຄືວ່າເຫັນມີແຈ້ງຂ່າວດີແລ້ວບໍ່? ພໍ່ກໍຍັງບໍ່ເຂົ້າໃຈຢູ່ນະ. ໂດຍ ເພິ່ນວ່າຍັງບໍ່ເຂົ້າໃຈວ່າມີແລ້ວເນາະ ແຕ່ວ່າຍັງມີງົບທາງໃດແດ່? ງົບຢາແນວເຮົາ. ນີ້ເນາະ. ອ້າວ ເນາະ ມີງົບທາງໃດແດ່ ອັນນ່າ ທາງນ້ອງລັງ ແຈ້ງຂ່າວດີ. ມີທາງເບົາຈັນ. ມີແຕ່ເບົາຈັນ. ໂດຍ ແລ້ວກໍມີໃຜແດ່? ບໍ່ມີ. ມີແຕ່ເບົາຈັນເນາະ. ໂດຍ ຄິດວ່າມີທາງລຸງນວດແດ່ ບໍ່ແມ່ນບໍ່? ໂດຍ. ຮະ ແມ່ມັນ ລ້າງ. ເອົາ ກິນ ກິນ ກິນເນາະ. ກິນເຂົ້າແລ້ວເພິ່ນກໍຊິໄປລ້ຽງງົວຄືເກົ່າ ຕາມທີ່ເພິ່ນນັ້ນແຫຼະເນາະ ສາວລ້ຽງງົວ. ກໍ FC ຄອມເມັນວ່າໃຫ້ນ້ອງໄຊສາວລ້ຽງໝູ ອັນນີ້ສາວ ໂດຍ ສາວລ້ຽງໝູ ອັນນີ້ສາວລ້ຽງງົວເນາະ. ນີ້ສາວໝູ ຈ້າ ຈ້າ ທາງນ້ອງມີນາສາວຫຍັງເດ້ເນາະ ພີ່ນ້ອງ. ກິນແລ້ວ ເພິ່ນກິນແລ້ວເນາະ. ນີ້ແຫຼະອາຫານຫຼັກເພິ່ນເນາະ ໜໍ່ໄມ້ກໍກິນຕະຫຼອດເນາະ. ໂດຍ ເພິ່ນບໍ່ຢາກອີກ ເບື່ອແລ້ວໜໍ່ໄມ້. ໂດຍ ວານນີ້ກໍຊື້ຊ່ອຍເພິ່ນໜໍ່ໄມ້ຖົງໜຶ່ງ ແລ້ວກໍໃຫ້ເພິ່ນມີ ແຕ່ວ່າເຮົາກໍບໍ່ໄດ້ເປີດຄລິບຕອນນັ້ນ. ໂອ້ຍ ຄິດວ່າເປີດແລ້ວ ພັດເບິ່ງໄປ ເອົາແລ້ວ ບໍ່ໄດ້ເປີດຄລິບແລ້ວບາດນີ້ເນາະ. ຊື້ໜໍ່ໄມ້ໃສ່ເພິ່ນ. ໂດຍ ມັນໄດ້ນີ້ ເຮືອນຊານນີ້ບໍ່ໄດ້ຮົ່ວເລີຍບໍ່? ເຮີ້ຍ ບໍ່ໄດ້ຮົ່ວບໍ່ໂຕນີ້? ໂຕນີ້ບໍ່ໄດ້ຮົ່ວ ແຕ່ຮົ່ວທຳມະດາແຫຼະ. ໂດຍ ແຕ່ວ່າບ່ອນນ້ອງຫັ້ນຍັງຮົ່ວຢູ່ເນາະ. ໂດຍ ໂດຍ ພຸ້ນແຫຼະ ລາວນອນເພິ່ນຢູ່ພຸ້ນແຫຼະ. ພຸ້ນລາວນອນ. ໂອ້ ຢູ່ ເຫັນແລ້ວບໍ່? ໂອ້ຍ. ໂອ້ ຄັນລົມກໍເປີດໝົດດອກ. ໂດຍ ຮ້ອນແລ້ວບັດນີ້ເນາະ ຢູ່ນີ້ເນາະ. ບໍ່ ເອື້ອຍ ຢາກຖາມວ່າ ຄັນວ່າມີເຮັດເຮືອນມື້ໜ້ານີ້ກະຊິເຮັດຢູ່ໃສ? ເຮັດ ເຮັດມ້າງເຮືອນ. ໂອ້ ລາວມ້າງ ບໍ່ມີດິນ. ໂດຍ ໂດຍ ມີແຕ່ດິນບ່ອນດຽວນີ້. ໂດຍ. ອໍ ໂດຍ ໂດຍ ມີແຕ່ບ່ອນດຽວ. ຢູ່ຕາລາງເລີຍ. ຢູ່ຕາລາງ ມັນຊິຢູ່ໃສນີ້? ເຮັດກະຕູບຢູ່ບ່ອນຫ້ອງນ້ຳອີກ. ໂດຍ. ອໍ ໂດຍ ໂດຍ ຄືວ່າບໍ່ຢູ່ບ່ອນອັນນ່າເຮືອນອາທິງກ່ອນ? ຂໍພັກຂໍເຊົານຳເພິ່ນ. ໂອ້ຍ ຢູ່ເຮືອນທິງຫຼັງນ້ອຍ. ບໍ່ ເຮົາເຮັດແບບວ່ານັ້ນຊື່ໆນະ ແບບວ່າ ຢູ່ຕາລາງນັ້ນ. ຢູ່ ບໍ່ ຢູ່ບ່ອນອັນນັ້ນຫັ້ນ ລະບຽງລາວຫັ້ນ. ເຫັນ ທາງນອນ. ໂອ້ ທາງລະນອນ. ໂດຍ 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 ມີບ່ອນນອນ. ລູກຊາຍເພິ່ນນອນເຮືອນອ້າຍ. ໂດຍ ໂອ້ ທາງນອນຢູ່ພຸ້ນ. ໂດຍ. ໂດຍ. ຈ້າ. ຈ້າ ປ້າ ໄຫນ ໄຫນ ຈ້າ. ລີລີ ສ່ຳກັນນີ້ແຫຼະເນາະ ສ່ຳກັນ ນີ້ ມີນາກັບອັນນີ້ຄືກັນ ສ່ຳກັນເນາະ. ໂດຍ ຄືແຫຼະ ຜູ້ນີ້ໃຫຍ່ແລ້ວ ໃຫຍ່ບໍ່? ເອີ ແມ່ນແລ້ວ ໃຫຍ່ໜ້ອຍໜຶ່ງເນາະ ໃຫຍ່ໜ້ອຍໜຶ່ງ. ຍິງເສື້ອໃຫ້ລາວປົດເສື້ອອອກວ່າ ເສື້ອອອກກໍສ່ຳນັ້ນ. ບັງຊິນ້ອຍ ເສື້ອມັນ ເສື້ອນີ້ກໍເສື້ອເກົ່າແລ້ວລູກເອີຍ. ໃຫ້ລາວໃສ່ແຕ່ເສື້ອນີ້ນະ. ໂດຍ. ອໍ ເພິ່ນກໍກິນເຂົ້າອີ່ມແລ້ວ. ມີຢູ່ວ່າລູກເຈົ້າເຄີຍຕົກຢູ່ວ່ານີ້? ຕົກ. ລູກນ້ອຍ. ແມ່ ອັນນີ້ດາວແພ. ແມ່ນ. ໂອ້ ແມ່ ນີ້ຕົກມານີ້ນະ. ນີ້ໆ ມັນຢາກໃຫ້ຢູ່ນີ້. ໂດຍ ນີ້ລຸງນວດມື້ນັ້ນຢູ່ນີ້ແຫຼະ ກໍລະເບາະຂຶ້ນ ຢູ່ນີ້ຈັກຢູ່ນັ້ນ ຢູ່ນີ້ເນາະ. ນີ້ລຸງນວດ ຢູ່ນີ້ເນາະ. ອໍ ນີ້ແຫຼະລຸງນວດ. ໂອ້ ເກືອບຂາຫັກເພິ່ນເນາະ. ຫັກ ຫັກໝົດອັນນີ້. ໂດຍ. ຫັກໝົດ. ນາງຫຼ້າກໍຕົກວັນນີ້. ເອົາອັນຂາລຸງນວດໄດ້ບໍ່? ໂດຍ. ລະວ່າຫັກໝົດນີ້. ໂດຍ. ອ້າວ ທາງນ້ອງເພິ່ນກະກຽມຊິໄປລ້ຽງງົວແລ້ວບັດນີ້ ປ່ອຍງົວ. ນີ້ ເສື້ອກັນຝົນແດ່ໄປເນາະ. ເບິ່ງ ພໍ່ເພິ່ນລ້ຽງງົວກ່ອນ ພໍ່ເພິ່ນປ່ອຍງົວ. ໄໝ້ເບິ່ງພໍ່ເອີຍ. ຮ້ອງແລ້ວ ຮ້ອງຢາກກິນຫຍ້າແລ້ວບັດນີ້. ໂອ້ຍ ສະບາຍດີ ສະບາຍດີລູກເອີຍ. ໂດຍ. ຈະແກ້ໃຫ້ລູກສາວ ລ້ຽງງົວ ໄປລ້ຽງນັ້ນນະ. ໂດຍ. ລູກສາວບໍ່ຢາກໄປ. ຢູ່ໃສປະຕູເດ້ຊະ? ປະຕູຢູ່ໃສປະຕູ? ປະຕູຍັງບໍ່ທັນເປີດ. ແມ່ນໆ ບໍ່ໄດ້ຈະເປີດປະຕູ. ນີ້ແຫຼະ ເຈາະໄວ້ນະເປີດ. ໂອ້ ປາໂທ້ ຍາກອີ່ຫຼີບ່ອນທີ່ເພິ່ນຂັງງົວໄວ້. ບໍ່ແມ່ນຫຍັງດອກພີ່ນ້ອງ ຈ່ອຍງົວເພິ່ນ ຈ່ອຍຍ້ອນແບບວ່າເພິ່ນຢືນຕະຫຼອດ ບໍ່ມີບ່ອນນັ່ງນອນ ເພາະວ່າມັນເປື້ອນເດ້ຢູ່ນີ້. ໂຫດ ໂອ້ ມາຢູ່ ໂອ້ຍ ຊິໄປແລ້ວບັດນີ້ ບໍ່ເອົາເພິ່ນ ເອົາ ໂຕນີ້ດິນຄົນບ້ານເຮົາບໍ່ນີ້? ຈັ່ງວ່າແມ່ເຈົ້າຊິແມ່ນໄດ້ບໍ່? ດິນທາງໃນບ້ານແຕ່ກີ້ບໍ່? ເອີ. ໂອ້ ໂດຍ. ນີ້ ຈັກໂທ້ ມັນດິນໂຕນີ້. ເອີ ໂອ້ຍ ໄປແລ້ວງົວເພິ່ນກະ. ເອົາໄປແລ້ວ. ໂອ້ຍ ທາງນ້ອງເພິ່ນກຳລັງໄປກຽມເຄື່ອງໄປແລ້ວບັດນີ້ເນາະ. ພຸ້ນ ທາງບ່າວຈັນມາແລ້ວ ແກ່ຕານາງພ້ອມ ແກ່ຕານາງໃຫ້ໃຜເດ້ ເພິ່ນກະ ໂອ້ຍ ໄປແລ້ວອັນນີ້. ໄປ ໄປລ້ຽງງົວພີ່ນ້ອງ. ໄປບໍ່ໄຊ? ໄປເບິ່ງເພິ່ນລ້ຽງງົວບໍ່? ໂດຍ ພຸ້ນ ໄຊກໍໄປລ້ຽງງົວແລ້ວບັດນີ້ເນາະ. ໄປລ້ຽງງົວກ່ອນເດີພີ່ນ້ອງ. ເຮົາໄປລ້ຽງງົວ ເຮົາໄປລ້ຽງງົວ ເຮົາ ໂອ້ຍ ຍາກອີ່ຫຼີທາງ. ໂອ້ ອັນໃໝ່ແລ້ວບາດນີ້ເນາະ. ໂທ້ ຢາມັນໃຫ້ມັນກິນເປັນຈັ່ງໃດ? ບໍ່ລັງ ຄືບໍ່ໃຫ້ມັນກິນແຖວນີ້ບໍ່? ຊິເປັນຫຍັງໄມ້ວິກ ບໍ່ໄດ້ບໍ່? ໂອ້ ໂດຍ ມີສວນທາງຫຼັງເພິ່ນວ່າ ທາງຫຼັງ ທາງຫຼັງມັນເລື່ອງ ໂດຍ ເຂົາບໍ່ມີໃຜກິນສວນເຈົ້າກໍ ເດ້ ມັນເຂົ້າເລີຍເດ້ນະ. ໂອ້ຍ ຕົວໄປ ໄປ ໄປ ຕີນີ້ຮັບຮອງງົວຕຸ້ຍບາດດຽວເລີຍ. ໃສ່ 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 ໃສ່ແນ່ ໃສ່ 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 ເອົາ. ທາງນ້ອງໄຊຊົງເສື້ອກະເໝາະເລີຍເນາະ ກັບລ້ຽງງົວ ສາວລ້ຽງງົວກັບສາວລ້ຽງໝູ. ໄດ້ສາວລ້ຽງໝູ ໄປໃສ ໄປໃສສາວລ້ຽງໝູ ໄກ່. ໄປລ້ຽງໝູ. ໂດຍ ເນາະ ກາຍເປັນສາວລ້ຽງງົວແລ້ວນ້ອງໄຊ ພີ່ນ້ອງ. ໂອ້ ທາງນ້ອງມີນາ. ຟ້າມືດກະ ຝົນກະຊິຕົກແລ້ວເນາະພີ່ນ້ອງ. ໃກ້ເນາະ ບ່ອນເຈົ້າລ້ຽງງົວນະ. ຕະຫຼອດ ລ້ຽງຢູ່ພຸ້ນຕະຫຼອດບໍ່? ຜູ້ດຽວເຈົ້າເນາະ. ໂດຍ ເຮົາບໍ່ຢ້ານອີ່ຫຍັງເລີຍ. ໂດຍ ເອົານ້ຳຫວານນີ້ ເອົາ ມັນຂຶ້ນມາ ມັນ ໄປພຸ້ນກ່ອນ ໄປບ່ອນຈຸດທີ່ເພິ່ນລ້ຽງງົວກ່ອນ. ຍັງໄກບໍ່? ກະຍັງໄກຢູ່. ຍັງເຢິງບໍ່? ປ້າ ພີ່ນ້ອງເນາະ ບ່ອນທີ່ເພິ່ນລ້ຽງງົວເນາະ ວິວງາມ ສວຍສົດງົດງາມ ພີ່ນ້ອງ ເຕັມດ້ວຍປ່າໄມ້ວິກໝົດເນາະ ເພາະວ່າຕອນນັ້ນເຮົາໄປຕອນນັ້ນໄມ້ວິກເພິ່ນຕັດລຽບຮ້ອຍຕອນນັ້ນເນາະ ແຕ່ວ່າດຽວນີ້ ໂອ້ ຄັກອີ່ຫຼີເນາະ ໄມ້ວິກກະໃຫຍ່ໄວອີ່ຫຼີພີ່ນ້ອງ. ເພິ່ນ ທາງນ້ອງໄຊເພິ່ນກະເອົາຂະໜົມເນາະ ມາຕ້ອນທາງໝູ່ເພິ່ນນີ້ແຫຼະເນາະ ລ້ຽງງົວໃຫ້ເພິ່ນກິນ. ທາງນ້ອງມີນາກະໄລ່ງົວນຳເພິ່ນນີ້ແຫຼະເນາະ ໄລ່ງົວນຳທາງນ້ອງລັງ. ບໍ່ ໄຊ ເຈົ້າກ້າບໍ່ ຜູ້ດຽວເຈົ້າຢູ່ແຖວນີ້ ຫາລ້ຽງງົວ ລ້ຽງງົວຄືລາວຫັ້ນເດ້. ຢ້ານຫຍັງ ຄັນໄປຫາໜໍ່ໄມ້ກໍຍັງໄປຜູ້ດຽວ ໄປຖ່າຍຄລິບກໍຍັງໄປຜູ້ດຽວ. ບໍ່ ຢູ່ນີ້ແບບ ຈະເວົ້າ ຖ່າຍຄລິບຫັ້ນແຫຼະແຮ່ງຢ້ານ ຈະເວົ້າຊື່ໆ ແຖວນີ້ ໂອ້ ເວີເລີຍ ຢ້ານເລີຍ. ເວີຫຍັງ ໄດ້ໂທລະສັບເຄື່ອງໜຶ່ງ ໄດ້ຕູ້ອັນໜຶ່ງ. ໂອ້ ກໍວ່າມີຮອດຕູ້ອີກ ມີແຕ່ໂທລະສັບ ໄດ້ຕູ້ອັນໜຶ່ງ ໄດ້ນ້ຳຫວານແລ້ວ. ໂອ້ ເປີດຕູ້ເຕັ້ນກັບງົວເລີຍ. ໂພນ ມາຮອດແລ້ວ ງົວເພິ່ນ ໂພນ ສອງຄົນ ສອງສ່ຽວ. ມີນາກໍໄດ້ເພື່ອນແລ້ວເນາະ ເພາະວ່າບ່າວບຸນຄົງກໍພານ້ອງມີນາໃຫ້ທັກທາຍຮູ້ຈັກໝູ່ຄູ່ເນາະ ເພາະວ່າທາງບ້ານເພິ່ນກໍມີຢູ່ໝູ່ ແຕ່ວ່າຢູ່ບ້ານເຮົານີ້ເພິ່ນກໍບໍ່ໄດ້ຄ່ອຍມີໝູ່ຫຼາຍເນາະ. ກະ ໂດຍ ງາມເລີຍ. ງາມບໍ່ມີນາ? ວິວງາມເນາະ. ໂດຍ ເອົາ ນັ່ງກິນຂະໜົມນ້ຳຫວານກ່ອນເນາະ. ເບິ່ງມັນກະບໍ່ໄດ້ໄປໃສດອກ ແຖວນີ້ແຫຼະເນາະ. ບໍ່ໄດ້ໄປຕິ ມັນຫາກິນແຖວນີ້ແຫຼະເນາະ. ເຈົ້າເຄີຍລ້ຽງງົວຢູ່ນີ້ບໍ່? ໂດຍ ມັນກິນແຖວນີ້ເນາະ. ໂດຍ ໂດຍ ເອົາ ນີ້ມານັ່ງຢູ່ພີ້. ເອົາ ພຸ້ນ ເພິ່ນຢ້ານງົວເພິ່ນໄປແດ່ໃສເນາະ. ໄປຕາມງົວ. ເພິ່ນກະຢູ່ໃສງົວເພິ່ນກະໄປຢູ່ຫັ້ນແຫຼະເນາະ ເພາະວ່າເພິ່ນລ້ຽງງົວຢູ່ນີ້. ເອົາ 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 ຊິກິນຂອງຢູ່ ເອີຍ ເຮັດແກ້ວລະແມ່ຈ້ານະ. ມື້ນີ້ກະນ້ອງໄຊໃຫ້ກຳລັງໃຈເນາະ ລ້ຽງງົວເນາະ. ໂດຍ ຂ້ອຍເປັນສາວລ້ຽງໝູເດ້ ຂ້ອຍລ້ຽງງົວນຳບໍ່ໄດ້ ລ້ຽງໄດ້ໜ້ອຍໜຶ່ງ. ໂດຍ ໂດຍ ມາເດີ ມີນາ ຮູ້ແລ້ວບັດນີ້ ຊື່ແນວໃດເພິ່ນ? ລືມແລ້ວ. ຫຼັງຕະຫຼອດ ຫຼັງ. ໂດຍ ຊື່ຫຼັງເນາະ ຫຼັງ. ໂດຍ ຊິມ ມັນມີກິ່ນເຄັມໆ. ພຸ້ນ ງົວເພິ່ນກໍຢູ່ພຸ້ນແຫຼະ ຫາກິນທາງນີ້ແຫຼະ ງົວເພິ່ນ. ງົວລາວແລ່ນປະ ໂອ້ ຮອດໃສ ຮອດຢູ່ພຸ້ນເນາະ ເຈົ້າລ້ຽງຮອດປ່າໄມ້ວິກໃຫຍ່ພຸ້ນເນາະ ພີ່ນ້ອງ. ພຸ້ນ ໄກອີ່ຫຼີພີ່ນ້ອງ ພຸ້ນ ເພິ່ນລ້ຽງຢູ່ພຸ້ນເລີຍ ປ່າໄມ້ວິກໃຫຍ່ພຸ້ນ ຕົວນັ້ນ ຄູຕົວນັ້ນນະ ເພາະວ່າວັນນີ້ແຫຼະເພິ່ນລ້ຽງຢູ່ບ້ານ ເພາະຢ້ານມັນເຂົ້າ ຢ້ານມັນເຂົ້າໄຮ່ເຂົ້າສວນເຂົາເຈົ້າ ແລ້ວເຂົາເຈົ້າຊິປັບໃໝເນາະ. ໂດຍ ແມ່ນແຫຼະ ກິນແຖວນີ້ແຫຼະ ງົວເພິ່ນ. ເອົາ ຈັ່ງໃດກໍສູ້ໆເດີຫຼັງເດີ. ໂດຍ ນ້າບ່າວກໍໃຫ້ກຳລັງໃຈ ມີແຕ່ໃຫ້ກຳລັງໃຈເນາະ. ແມ່ນຫຍັງໃສ່ ດຽວ ງາມແຮງພຸ້ນ ທາງນັ້ນກະ ຂ້ອຍບໍ່ຢາກເມືອແລ້ວ ຂ້ອຍຊິຢູ່ນີ້. ໂອ້ຍ ມ່ວນບໍ່ຢູ່ນີ້ບໍ່? ມ່ວນເນາະ ບັນຍາກາດມ່ວນແຮງ. ເຢັນສະບາຍ. ໂດຍ ເມື່ອຍຢູ່ບໍ່? ຖາມເບິ່ງ ເຂົ້າມາຄັ້ງແລກກໍຍັງເມື່ອຍແລ້ວ ຂຶ້ນມາເລີຍເດີ. ເຈົ້າເມື່ອຍບໍ່? ເມື່ອຍຢູ່. ກໍຍ່າງແອບກຳລັງກາຍບໍ່ເມື່ອຍ. ວ່າເຮົາບໍ່ໄດ້ກິນເຂົ້າເດ້. ໄປກິນເຂົ້າ ມີນາກະເບິ່ງ ດຽວນີ້ເພິ່ນກະຕຸ້ຍແດ່ເນາະ ດຽວນີ້ເນາະ ອ້ວນ ອ້ວນ ອ້ວນແລ້ວ ບໍ່ຄືແຕ່ເກົ່າ. ຂ້ອຍໄປທາງໃດ ເຂົາກໍປ້າມາກໍຄືບວມແທ້ ເນາະ. ແຕ່ເກົ່າ ແຕ່ເກົ່າເຈົ້າ ແຕ່ເກົ່ານ້ອຍໆນີ້ ພຸ້ນ ບໍ່ເຫັນແລ້ວເດ້ ງົວເຈົ້າ ຢູ່ໃສແລ້ວ? ຢູ່ພຸ້ນ ຍັງໄດ້ຍິນສຽງຢູ່. ຍັງຢູ່ ຍັງຢູ່. ເຮົາຕ້ອງອາໄສຫູເອົາເດ້ ຟັງ. ຈັກໂມງເມືອຕອນແລງນີ້? 4 4 ໂມງ ປະມານ 4 ໂມງ ບາງມື້ກໍ 5 ໂມງ 5 ໂມງ 4 ໂມງ. ຂ້ອຍເຄີຍລ້ຽງໃນງົວ ຂ້ອຍເຄີຍລ້ຽງແມ່. ກະຕິກຕົວນີ້ເຈົ້າ ເວລາເຈົ້າເອົານ້ຳເຢັນກໍໄດ້ເດ້ ແຊ່ນ້ຳເຢັນ ນ້ຳຮ້ອນຄືໄທ ມັນກັນ ຄັນເຈົ້າໃຊ້ນ້ຳຮ້ອນກໍໝົດມື້ ນ້ຳຮ້ອນມັນຮ້ອນຕະຫຼອດ ໃຊ້ນ້ຳເຢັນກໍໝົດມື້. ໃຊ້ນ້ຳເຢັນ ໂດຍ ຂ້ອຍຊິໃຊ້ກາເຟນົມ. ບໍ່ ຂ້ອຍບໍ່ໃຊ້ເຫງົາ ໃຊ້ລຳ. ຂ້ອຍຢາກໄດ້ຄືກັນ ຊື້ຄືກັນແຫຼະ ແບບນີ້ແຫຼະ. ໂດຍ ຕາມຫາຢູ່ຫາ ຄັນມັນມີ ເດີ ຊື້ໃຫ້ຂ້ອຍເດີ. ໂດຍ ເດີ ນ້ອງໄຊບອກເດີ ວັນເກີດນ້ອງໄຊ ດີໃຈທີ່ຊື້ມາເດີ. ໃກ້ຊິຮອດແລ້ວ ວັນເກີດເຈົ້າ ຂ້ອຍຊື້ອັນນັ້ນໃຫ້ເຈົ້າ. ຫຼັງເດ້ຊະ ຫຼັງວັນເກີດ ຮູ້ບໍ່ລະ? ບໍ່ມີ ບໍ່ຮູ້ ຄືກັນ. ອໍ ບໍ່ຈື່ບໍ່? ບໍ່ມີ. ເຈົ້າຊື້ຫຍັງຂອງຂວັນວັນເກີດຂ້ອຍ? ຮະ? ຫຍັງກໍ ເອົາເນາະພີ່ນ້ອງ ເອົາ ສຳລັບຄລິບນີ້ນະພີ່ນ້ອງ ກະຊິຂໍຈົບຄລິບ ປິດຄລິບໄວ້ພຽງສ່ຳນີ້ກ່ອນ ພໍ່ແມ່ພີ່ນ້ອງ. ຢ້ານງົວແລ້ວແຫຼະ ຢ້ານງົວເພິ່ນຊິໄປແລ້ວພີ່ນ້ອງເນາະ. ຄັບ ຄລິບນີ້ບ່າວບຸນຄົງກະຊິຂໍລຳລາຈົບຄລິບ ປິດຄລິບໄວ້ພຽງສ່ຳນີ້ກ່ອນເດີ. ສະບາຍດີ ສະບາຍດີ.